ຮົາມາຢູ່ຈຸດນີ້ແຮງງາມທຸກຄົນ ທຳມະຊາດ. ໂອ້ ຖ້າເປັນຕອນທ່ຽງນີ້ ຊາວບ້ານຈະຫຼາຍທຸກຄົນ ເພາະວ່າຊາວບ້ານລົງມາຫາປາ ມັນຍາມເດັດ. ເອີຍ ບົງຫັ້ນນະທຸກຄົນ ຕະແກ່ນບົງ ອັນນີ້ນະ ເອົາມາກິນຈ້ານາຍ. ອາຍ ເຄີຍກິນບໍ່ທຸກຄົນ? ບົງຈ້ານາຍ. ປ້າ ບໍ່ຢ້ານບໍ່ຕາເວິນກໍອັນ? ເວລາມາລົມຜູ້ສາວແລ້ວເຂົ້າຢູ່ຫ້ອງນອນໄດ້ ເຂົ້າໄດ້ອີ່ຫຼີເນາະ. ດຽວມື້ແລງທຸກຄົນ ສາວສຸກນີ້ມີແມ່ສອງຄົນ. ຜູ້ໃດເປັນແມ່ແທ້ນະ? ເຈົ້າບໍ່? ຜູ້ນັ້ນເນາະ. ເຈົ້າເປັນແມ່ຜູ້ທີສອງ. ຢາກເຂົ້າຍາມໃດກໍໄດ້ແມ່ນບໍ່? ຂຶ້ນມາໃນຫ້ອງກ່ອນບໍ່? ແມ່ນ. ຫ້ອງຢູ່ຕາລ່າງບໍ່ ຫຼືວ່າຂຶ້ນມາໂລດ? ຂຶ້ນມາໂລດ. ຍັງມາ 11 12 ໂມງກາງຄືນນີ້ ຂຶ້ນມາໂລດ. ທັກທາຍສະບາຍດີທຸກຄົນ ສະບາຍດີກັບບັນຍາກາດຍາມສວາຍນະ. ຕອນນີ້ເຮົາຢູ່ທີ່ແກ້ງບ້ານຂຸນສີທຸກຄົນ ເມືອງນອງ ແຂວງສະຫວັນນະເຂດ. ບັນຍາກາດຍາມສວາຍໆ ທີ່ເຮົາຊິພາທຸກຄົນໄປເບິ່ງວິຖີຊີວິດຂອງຊາວບ້ານຢູ່ທາງຫຼັງເຮົາພຸ້ນແຫຼະ. ເຫັນຊາວບ້ານເພິ່ນໄປຫາຊ່ອນປາຢູ່ຕາມແມ່ນ້ຳເຊລະນອງນະທຸກຄົນນະ. ເອົ້າ ເປັນຈັ່ງໃດກໍຕິດຕາມຮັບຊົມເບິ່ງນຳກັນ. ອັນນີ້ເປັນແກ້ງບ້ານຂຸນສີທຸກຄົນ ທີ່ເຮົາພາທຸກຄົນມາໃນວິດີໂອກ່ອນໆ ພາມາເບິ່ງວິຖີຊີວິດຂອງສາວສຸກ ລາວອາບນ້ຳຢູ່ໃນເຊແຫ່ງນີ້. ແຕ່ວ່າເຮົາມາຕອນນັ້ນນີ້ ຢູ່ແຖວນີ້ນ້ຳຍັງຫຼາຍຢູ່ທຸກຄົນ ນ້ຳຍັງຢູ່ພີ້ແຫຼະ ເຂດນ້ຳນະ. ແຕ່ວ່າດຽວນີ້ກະຕົກມາເດືອນນີ້ກໍນ້ຳແຫ້ງແຫຼະ ນ້ຳກໍເລີ່ມແຫ້ງ. ແຕ່ວ່າຢູ່ເຊລະນອງ ແກ້ງບ້ານຂຸນສີແຫ່ງນີ້ມີປາຂະຫຍອງເດ້ທຸກຄົນ ປາຂະຫຍອງທີ່ຫຼາຍໆຄົນບໍ່ຮູ້ຈັກ. ຂ້ອຍກໍຍັງບໍ່ເຄີຍເຫັນກະໂຕມັນຈັກເທື່ອ ເຫັນແຕ່ເປັນຮູບທີ່ເຂົາອັນນັ້ນໄວ້. ດຽວຕອນວິດີໂອໜ້າທຸກຄົນ ຖ້າວ່າປາຂະຫຍອງຂຶ້ນມື້ໃດ ເຮົາຊິພາທຸກຄົນໄປເບິ່ງຊາວບ້ານເພິ່ນເອົາປາຂະຫຍອງນະ. ຫຼາຍ ເຫັນສາວສຸກເອົາ ເຮົາເບິ່ງໃນວິດີໂອຂອງລາວເອົາ. ຊ່ວງນັ້ນນະ ພວກຊາວບ້ານເພິ່ນກຳລັງມາແຕ່ຫາປາ ບໍ່ມາແຕ່ໃສ ມາແຕ່ໄຮ່ແຕ່ສວນ ມາແລ້ວກໍເມື່ອຍໆ ແລ້ວກໍອາບນ້ຳຕາມແກ້ງນັ້ນແຫຼະທຸກຄົນນະ. ພວກທາງນັ້ນນີ້ພາຍເຮືອມາແຕ່ຫາປູຫາປາຫາໜໍ່ໄມ້ ມາແຕ່ໄຮ່ແຕ່ສວນນະທຸກຄົນນະ. ເຂົາໄປແຕ່ເຊົ້າໆ ໄປຫາກິນ ເພາະວ່າບ້ານຂຸນສີນີ້ທຸກຄົນ ເພາະວ່າດິນເບື້ອງນັ້ນກໍເປັນຂຶ້ນກັບຂອບເຂດບ້ານຂຸນສີຄືກັນ ພາກເຊເບື້ອງນັ້ນ. ຊາວບ້ານສ່ວນຫຼາຍກໍໄປຫາກິນຢູ່ເບື້ອງນັ້ນ ເພາະວ່າເບື້ອງນັ້ນຍັງເປັນປ່າຢູ່ເດ້ ເປັນປ່າເປັນດົງເດ້ທຸກຄົນເດ້. ພູ ທາງພຸ້ນກໍເປັນພູ ເບື້ອງນັ້ນນະ ເບື້ອງທາງຕາເວັນຕົກ. ແຕ່ວ່າເບື້ອງນີ້ນີ້ມັນເປັນໄຮ່ເປັນສວນຫຼາຍແຫຼະ ມັນກໍຊິ ອັນຢູ່ອັນກິນກໍຊິບໍ່ຫຼາຍ. ນ້ຳຢູ່ໃນນີ້ນີ້ ຂ້ອຍມັກຍາມທີ່ວ່າແດດໆ ມາຫຼິ້ນ ທຸກຄົນ ມາເອົາອາຫານການກິນມາຢູ່ມາປີ້ງກິນຢູ່ຕາມແຄມນ້ຳແຄມເຊນີ້ກໍຄັກໄດ້ ໄດ້ບັນຍາກາດດີ. ແຕ່ວ່າປານີ້ຫຼາຍ ປາຊິວນ້ອຍນີ້ທຸກຄົນນີ້ ນີ້ ຖ້າວ່າຊ້ອນຍາມແລງໆ ນີ້ ໂອ້ ໄດ້ຫຼາຍ ອັນຢູ່ອັນກິນນີ້ ຖ້າວ່າເຮົາດຸແຫຼະ ບໍ່ອຶດອາຫານການກິນນີ້ທຸກຄົນ. ເອົາມອງໄດ້ມອງມາ ຢ່າງແຊ່ໄວ້ນີ້ຕອນແລງໆ ມື້ເຊົ້າແລ້ວມາຢາມເອົາ ກໍຖືວ່າພໍໄດ້ຢູ່ໄດ້ກິນນະທຸກຄົນນະ. ອັນນີ້ເຮືອເປັນເຮືອຂອງຊາວບ້ານທີ່ວ່າຫາຂີ່ເວລາຍາມນ້ຳຂຶ້ນ ກໍຄວາມຂີ່ໄປຈອບງົວຈອບຄວາຍຢູ່ເບື້ອງນັ້ນ ຫາປູຫາປາ ກໍຕົວນີ້ແຫຼະ ເຮືອຕົວນີ້ແຫຼະ ເປັນໄມ້ເດີທຸກຄົນເດີ. ຈະບໍ່ແມ່ນເຮືອໂຍມຄືແຖວຊາຍແດນລາວຫວຽດນາມນະ ແຖວເຂດເມືອງເຊໂປນ ແຖວນັ້ນເຂົາໃຊ້ເຮືອໂຍມ ເອົາມາແຕ່ຫວຽດ ແຕ່ວ່າແຖວນີ້ໃຊ້ເຮືອໄມ້. ໂອ້ ຊາວບ້ານອາບນ້ຳຢູ່ພຸ້ນ ພຸ້ນນະ. ເຮົາມາຢູ່ຈຸດນີ້ແຮງງາມທຸກຄົນ ທຳມະຊາດ. ໂອ້ ຖ້າເປັນຕອນທ່ຽງນີ້ ຊາວບ້ານຈະຫຼາຍທຸກຄົນ ເພາະວ່າຊາວບ້ານລົງມາຫາປາ ມັນຍາມແດດໆນີ້ ຫາປາຕາມໂບກຫີນນີ້ກໍໄດ້ເດີທຸກຄົນເດີ. ດອກມັນເປັນກະໂບກ ດອກຫຍັງຫີນນີ້ ແລ້ວກໍຊະເອົາ ກໍເຫັນຫຼາຍໆຄົນ ຊາວບ້ານເຂົາກໍມາຊ້ອນບ່ອນຊ້ອນ ແລ້ວກໍຊະເອົາ ດອກມັນ ນ້ຳທີ່ວ່າມັນຂາດ ມັນບໍ່ໄດ້ໄຫຼ ແລ້ວກໍນີ້ ທາງນີ້ຊາວບ້ານບ້ານຊວນ ມາແຕ່ໃສ? ໄດ້ຫຍັງດຽວນີ້ນະ? ສະໝອຍ ບໍ່ມີການຕອບຮັບ. ຈູແຕ່ແລະ ມາແຕ່ນາ ເບິດໂລກ ໄດ້ດັກແດ້. ເບິ່ງແດ່ນາງ ເບິ່ງແດ່ ໃຊ້ດັກແດ້ນະເປັນແນວໃດ? ອາຍ ບົງ ອັນນີ້ດັກແດ້ນະ. ເອົາມາເອົາຢູ່ໃສນີ້ນະ? ລວງ ອາຈານໂທ ປາເປົ້າ ເອີຍ ບົງຫັ້ນນະທຸກຄົນ ຕະແກ່ນບົງ ອັນນີ້ນະ ເອົາມາກິນຈ້ານາຍ. ອາຍ ເຄີຍກິນບໍ່ທຸກຄົນ? ອັນນີ້ເຂົາເອີ້ນວ່າດັກແດ້ ທີ່ຊາວບ້ານໄປເອົາມາ ມັນຢູ່ໃນກົກຜັກຂີ້ເຫຼັກເດີທຸກຄົນເດີ ບ້ານເຮົາເອີ້ນຜັກຂີ້ເຫຼັກ. ແຕ່ວ່າຊາວບ້ານເພິ່ນກໍໄປເກັບມາ ນີ້ເຂົາໄປແຕ່ເຊົ້າ ແຕ່ເບິ່ງນີ້ມີໂຄບມີຫຍັງໄປນຳ. ເອົາມາກິນ. ຕະເນນະຈາລະ ຕະເນນະຈາ. ເອົາມືຄູ່ກິນ. Ča khi thâo ƀu đă đun vơi. ໂອ້ຍ ບໍ່ກ້າກິນເດ້. ແຕ່ກໍຈ້າມາ ບົງເດ້ທຸກຄົນເອີຍ. ຄັນພາສາບຣູວ່າບົງແມ່ນຫຍັງເກາະ ປຶຍ ນັ່ງເປັນບົງຢູ່ ກໍເຂົາກໍກິນໄດ້ ເພາະວ່າເຂົາເຄີຍກິນ ມັນເປັນດັກແດ້ນີ້ ເຮົາກໍເຄີຍກິນຢູ່ທຸກຄົນ. ແຕ່ວ່າເຫັນວ່າບົງທີ່ວ່າເປັນດັກແດ້ ຕອນເຮົາກໍບໍ່ກ້າກິນແຫຼະ ເຮົາເຫັນຄັກແຫຼະ ເຫັນກັບຕາເລີຍ. ເອົ້າ ດຽວເຮົາຊິພາໄປເບິ່ງທຸກຄົນນະ. ເຮົາເຫັນຜູ້ສາວຢູ່ພຸ້ນ ອັນນັ້ນກໍຄືຜູ້ສາວ. ໂອ້ ຜູ້ສາວເຮັດຫຍັງໄດ໋? ອັນນີ້ເປັນສະຖານທີ່ອາບນ້ຳຂອງບັນດາສາວໆມື້ແລງທຸກຄົນ. ຜູ້ສາວອາບນ້ຳຢູ່ເຂດນີ້. ນັ້ນຜູ້ສາວເຮົາເຫັນແລ້ວບາດນີ້. ໂອ້ ແດດແລ້ວເດີທຸກຄົນເດີ. ມາບ່ອນນີ້ກໍມີສຽງແຈ້ງເຕືອນແລ້ວໄດ໋ ເພາະວ່າໝົດໝູ່ບ້ານນີ້ກໍມີແຕ່ບ່ອນນີ້ແຫຼະມີສັນຍານ. ບ້ານສວນຜູ້ສາວ. ສະບາຍດີສາວສຸກ. ສະບາຍດີ. ເຮັດຫຍັງນີ້ນະ? ນັ່ງຫຼິ້ນໂທລະສັບ. ຄືບໍ່ຫຼິ້ນຢູ່ເຮືອນ? ບໍ່ມີສັນຍານ. ບໍ່ມີສັນຍານ. ບ້ານເຈົ້ານະຢູ່ນີ້ມີສັນຍານເນາະ. ແມ່ນ. ຄັນເວລາຄິດຮອດຜູ້ບ່າວຈະໂທຫາຜູ້ບ່າວແລ່ນມານີ້. ແມ່ນ. ຄັນນ້ຳຖ້ວມໃສ່ຈຸດນີ້ເລີຍແລ້ວເນາະ. ໂອ້ຍ ບ່ອນຫຼິ້ນໂທລະສັບ ຄືບ່ອນນີ້ມີສັນຍານເດີທຸກຄົນເດີ. ສັນຍານອິນເຕີເນັດຂອງບ້ານຄູນສີນີ້ໄດ້ແຕ່ຈຸດດຽວນີ້ແຫຼະ. ບ່ອນອື່ນກໍຖືວ່າບໍ່ໄດ້. ເຈົ້າມາປ່ອຍຄລິບກໍປ່ອຍຢູ່ນີ້. ລາວກໍມີຊ່ອງຢູທູບເດີທຸກຄົນນະ. ຝາກທຸກຄົນເຂົ້າໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ທີມງານເຮົາ. ຊື່ຊ່ອງແນວໃດເກາະ? ຊື່ຊ່ອງນ້ອງຊຸບຊາວລາວເຜົ່າມັງກອງ. ນ້ອງຊຸບຊາວລາວເຜົ່າມັງກອງເດີ ເປັນພາສາໄທເນາະ. ແມ່ນ. ພິມເຂົ້າໄປເຫັນໂລດງາມໆນະ. ແມ່ນແຫຼະ ຜູ້ນັ້ນແຫຼະທຸກຄົນ. ເຮັດກ່ຽວກັບວິຖີຂອງສາວເຜົ່າມັງກອງເນາະ. ເອົາ ໃຜຢາກເບິ່ງວິຖີຊີວິດຂອງສາວຊຸກກໍເຂົ້າໄປກົດຕິດຕາມໄດ້ເດີທຸກຄົນເດີ. ສັນຍານຂາດແມ່ນບໍ່? ປ່ອຍຄລິບພ້ອມ. ຢູ່ນີ້ບັນຍາກາດດີ. ເອົາເບຍມານັ່ງຈິບຢູ່ນີ້ຄັກໄດ໋ ຍາມແລງໄດ໋. ພາຜູ້ສາວມານັ່ງລົມຢູ່ນີ້. ເຈົ້າກໍມີຜູ້ບ່າວ ພາຜູ້ບ່າວມານັ່ງລົມຢູ່ນີ້. ມີບໍ່ຜູ້ບ່າວຜູ້ສາວມາຢູ່ນີ້ບໍ່ມື້ແລງບໍ່? ຫຼາຍແລ້ວເນາະ ເຂົາມາຫຼິ້ນໂທລະສັບເນາະ. ໂອ້ ບັນຍາກາດຍາມແລງໆ ຕອນຄ່ຳໆນີ້ທຸກຄົນ. ເຮົາຊິມາຊອມເບິ່ງສາວຊຸກ ບາງເທື່ອເຫັນຜູ້ບ່າວລາວ. ບໍ່ມີຜູ້ບ່າວ. ບໍ່ມີຜູ້ບ່າວ. ກໍດຽວວ່າເຈົ້າເວົ້າວ່າຜູ້ບ່າວນີ້ຄັນມາລົມນີ້ເຂົ້າຢູ່ຫ້ອງນອນ ເຈົ້າເວົ້າມື້ນັ້ນນະ. ແມ່ນ. ໄດ້ອີ່ຫຼີບໍ່? ໄດ້ເນາະ. ມື້ແລງຫາຢູ່ຫຼິ້ນກໍໄດ້ບໍ່? ໄດ້. ໄດ້. ທາງເຊັ່ນນີ້ບັນດາຊາວບ້ານມາແຕ່ຫາດັກແດ້ເດີທຸກຄົນເດີ. ເຂົາໄປຕັ້ງແຕ່ເຊົ້າໆ ຜູ້ເຂົາໄປຫາດັກແດ້ນີ້ ເຮົາກໍພົບເຂົາເຫັນມື້ເຊົ້ານີ້ມາແລ້ວຈຸໜຶ່ງ. ນີ້ກຳລັງມາອີກເດ້ ຫັ້ນນະທຸກຄົນນະ. ເອົ້າ ລັດປ່າເມືອເລີຍ. ເອົ້າ ເຮົາເຫັນຊາວບ້ານເພິ່ນມາແຕ່ຫາດັກແດ້ ເຮົາກໍຊິໄປເບິ່ງວ່າເພິ່ນໄດ້ຫຼືບໍ່ໄດ້ເນາະ. ຫວ່າງກີ້ນີ້ມາກາວກ່ອນແລ້ວສາມສີ່ຄົນ. ໄດ້ຫຍັງແມ່? ເບິ່ງໂຕເກ ເບິ່ງຫັ້ນນະ ເບິ່ງແດ່. ບົງຈ້າໜ່ອຍ. ປ້າ ບໍ່ຢ້ານບໍ່ຕະເບິ່ນກໍອັນ. ໂອ້ ແຖວນີ້ເຂົາເຄີຍກິນບົງເດີທຸກຄົນເດີ. ໂອ້ ຈ້າກິນຕະບໍ່ເດາະເວີຍບໍ່? ໂອ້ ເຮົາຖາມວ່າປະໃຫ້ມັນເປັນດັກແດ້ກ່ອນບໍ່ ຫຼືວ່າຊິກິນໄປນັ້ນເລີຍ? ລາວວ່າເອົາເມືອແລ້ວກໍບໍ່ໄດ້ໄວ້ເລີຍ ໄດ້ກິນເລີຍໄດ໋. ນີ້ ອ້າຍເບິ່ງໄດ້ມາ ມາຄືຍິງມາ ເບິ່ງແຊະຍິງນະ ເບິ່ງໄດ້ ເບິ່ງນະ. ໄດ້ຫຼາຍ ເພາະແຕ່ກະນ້ຳເບິດນະບໍ່? ໄປແຕ່ເຊົ້າພຸ້ນເດ້ທຸກຄົນໄດ໋ ຖືໂຄບໄປນຳ. ອັນນີ້ຫາກະມາ ອັນນີ້ພໍໄປເກັບຕັ້ງແຕ່ເຊົ້າ ເພາະວ່າໄປສວາຍກໍຍັງບໍ່ທັນໝູ່. ເຈົ້າໄປຊ່ວຍນ້າພ້ອມ? ແມ່ນ. ອາບນ້ຳເລີຍບໍ່? ບໍ່ ຊ່ວຍນ້າ. ໄປຕັ້ງແຕ່ເຊົ້າຕາເບິ່ງນີ້ ຈົນ 8 9 ໂມງແລ້ວຈັ່ງມື ຄາຫຼິ້ນໂທລະສັບເນາະ. ຜູ້ບ່າວແຊັດຫາຢູ່ບໍ່? ບໍ່ມີ. ຢູ່ວ່າ FC ແຊັດຫາ. FC ຈາກໄທ ຫຼາຍຄົນໄດ້ຕິດໃຈຄລິບວິດີໂອເຈົ້າທີ່ວ່າ ເວລາມາລົມຜູ້ສາວແລ້ວເຂົ້າຢູ່ຫ້ອງນອນໄດ້ ເຂົ້າໄດ້ອີ່ຫຼີເນາະ. ເຂົ້າໄດ້. ດຽວມື້ແລງທຸກຄົນ ຄັນເຮົາມີເວລາແລ້ວກະເຮົາຊິຢູ່ພາທຸກຄົນໄດ້ເບິ່ງວ່າເຂົ້າໄດ້ອີ່ຫຼີບໍ່. ອັນນີ້ເປັນພຽງຄຳເວົ້າຂອງສາວສຸກນະທຸກຄົນ. ເຮົາຍັງບໍ່ທັນໄດ້ຖາມເບິ່ງວ່າຜູ້ໃຫຍ່ ບໍ່ທັນໄດ້ຖາມເບິ່ງວ່າແມ່ຂອງລາວວ່າໄດ້ແທ້ບໍ່. ໄດ້ເນາະ. ໄດ້. ແຕ່ລະມື້ມີຢູ່ບໍ່ຜູ້ມາລົມນະ? ບໍ່ມີ. ບໍ່ມີ ບໍ່ມີ. ເຮົາດີໃຈມື້ແລງນີ້. ຂ້ອຍຕ້ອງຊື້ຫຍັງ? ມາຫຼິ້ນມື້ແລງຂ້ອຍຕ້ອງຊື້ຫຍັງ? ຊື້ເຫຼົ້າບໍ່? ຊື້ຫຍັງກໍໄດ້. ບໍ່ຊື້ຫຍັງກໍໄດ້ ມາລົມລ້າໆ. ຂ້ອຍມີເມຍແລ້ວໃດ໋. ມັກບໍ່? ມັກ. ມີເມຍກໍມັກ. ໃສ ໄປທາງໃດ? ອັນນີ້ເປັນແມ່ຂອງສາວສຸກທັງສອງເດີທຸກຄົນເດີ. ນີ້ສາວສຸກນີ້ມີແມ່ສອງຄົນ. ຜູ້ໃດເປັນແມ່ແທ້ນະ? ເຈົ້າບໍ່? ຜູ້ນັ້ນເນາະ. ເຈົ້າເປັນແມ່ຜູ້ທີສອງ. ຕຳເຂົ້າເບືອເຮັດຫຍັງນີ້? ຕາຈາ ຕາຈານໂທດນະ. ຕາຈາກະດຳ. ແກງໝາກຜັກ. ມີຊີ້ນໃສ່ຢູ່ບໍ່? ສາວສຸກນີ້ບໍ່ເຮັດກິນໄດ້ເຈົ້າມື້ນີ້ໃດ໋. ສາວສຸກ. ແຕ່ວ່າແຊບໄດ໋ ສາວສຸກເຮັດກິນໄດ້ທຸກຄົນໄດ໋. ສີມືສາວສຸກນີ້ແຊບ. ໄດ້ກິນລອງເບິ່ງແລ້ວ ເຮົາມາຫຼາຍເທື່ອ ເຮົາກໍໄດ້ກິນລອງເບິ່ງແລ້ວ. ມີໄກ່ບໍ່? ໃສ່ໄກ່ນຳບໍ່? ແກງແຕ່ໝາກຜັກຢ່າງດຽວ. ໃສ່ຄວາຍ. ໃສ່ຄວາຍ. ໂອ້ ໃສ່ຊີ້ນຄວາຍເດີທຸກຄົນ. ຢ່າເອົາຄວາຍລົງໄປໂຕ. ເອົາມາແຕ່ໃສ? ໝໍເຮັດດອງ. ເຂົາເຮັດດອງແລ້ວ. ເອົາ ເຂົາໃຫ້ບໍ່? ເຂົາເຮັດດອງແລ້ວໃຫ້ບໍ່? ເຂົາໃຫ້. ແລ້ວປັນກັນເນາະ. ປັນກັນ. ງານປະເພນີແຖວນີ້ນີ້ ເວລາເຂົາເຮັດຮີດ ທຸກຄົນໄດ້ປັນກັນເນາະ. ຄາໜຶ່ງເນາະ ເຂົາເອົາມາປັນຊາວບ້ານເນາະ. ໂດຍ. ເອົາຄາຫຼັງຄາໜຶ່ງ ແລ້ວກໍມາເຮັດພູດປັນກັນ. ມີຈັກຄອບຄົວ ມີຈັກຫຼັງຄາເຮືອນກໍປັນກັນຕາມນັ້ນແຫຼະ. ປັນກັນໄດ້. ພໍດີບັດລູກສາວເຈົ້າເອົາຜົວກະເຮັດດອງກໍໄດ້ປັນເຂົາ ແມ່ນບໍ່? ປັນ. ໄດ້ປັນເນາະ. ເຮັດກິນແຖວນີ້ຄືກັນກັບແຖວບ້ານເຮົາຢູ່ໄດ໋ທຸກຄົນ ໄດ້ຕຳເຂົ້າເບືອໃສ່ໄດ໋. ບາງບ່ອນນີ້ເຂົາໃສ່ເຂົ້າສານເລີຍໄດ໋ ຜຶກເຂົ້າສານໃສ່ເລີຍ. ບໍ່ ແຕ່ຕອນນີ້ນີ້ ເຮົາມາຫຼາຍໆເທື່ອເຫັນຄອບຄົວສາວສຸກນີ້ຖືວ່າຕຳເຂົ້າເບືອຄືກັນ. ມາກ່ອນລະວ່າເຂົານະ. ມາ. ຈະຕ້ອງຄົນໃຫ້ມັນແຕກກ່ອນ ຊ່ຳມັນເປັນກ້ອນ. ມາຈັດຕຳ. ຊັ້ນຕຳບໍ່ໄດ້. ໃສ່ເບິ່ງເດ້ ເບິ່ງເດ້ເດີ. ນີ້ເດ້ ນີ້ທຸກຄົນ ນີ້ກະດູກ ນີ້ກະດູກຊີ້ນຄວາຍລາວອະ ທັງກະດູກທັງຊີ້ນຢູ່ນີ້. ໂຕນີ້ນີ້ເປັນໝາກຜັກນີ້ ບ້ານເຮົາເຄີຍແກງໝາກຜັກນີ້ ແຕ່ວ່າໝາກຜັກແຖວນີ້ນີ້ເຂົາກິນສົ້ມກໍໄດ້ໄດ໋ ສົ້ມກິນໝ່ຽງ ຕຳຄືຕຳບັກຫຸ່ງນີ້ເຂົາເຮັດ. ເຄີຍກິນ ເຮົາກໍໄດ້ກິນລອງເບິ່ງເທື່ອໜຶ່ງກໍແຊບ. ບໍ່ໃສ່ບໍ່ໝາກຜັກນີ້? ໃສ່. ຍັງບໍ່ທັນໃສ່. ມີຫຍັງເກາະອັນນີ້ນະ? ບໍ່ ຂະຍອງ. ປະຂະຍອງນະ. ຄ້າຍໆຄືກະປິ ຄືປາແດກເດ້ທຸກຄົນ. ປາຂະຍອງເປັນປາທີ່ວ່າໃຫຍ່ກວ່າໝູ່ ຊ່ຳກະຕຸກ. ນີ້ເດ້ທຸກຄົນ ມັນຢູ່ໃນຕຸກນີ້ ປາຂະຍອງແຫຼະນີ້ເຂົາເອີ້ນນະ. ນີ້ຄືກະປິ ນີ້ຄືປາແດກ. ມັນຈັກລ້ານໂຕຢູ່ໃນນີ້. ໂອ້ ລູກສາວບໍ່ເຮັດກິນມື້ນີ້ເນາະ? ບໍ່. ປົກກະຕິເຮົາມາແຕ່ລະເທື່ອນີ້ມີແຕ່ສາວສຸກໄດ້ເຮັດກິນເດ້ທຸກຄົນ. ຍິ້ມງາມແທ້. ທາຫຍັງນັ້ນນະ? ທາຜິວ. ກັນແດດ ທາໃຫ້ຂາວ. ຂາວແລ້ວ ງາມແລ້ວ. ມີຫຍັງຖືກຫົວເຂົ່າເຈົ້ານະ? ເປັນຫຍັງເປັນແປ້ວນັ້ນນະ? ມີແຜເປັນເນາະເຈົ້າເນາະ. ຖືກຫຍັງ? ຕຳຫຼວດ. ຍົກລໍ້ບໍ່? ຍົກລໍ້ທາງໜ້າຫຼືທາງຫຼັງ? ຮຽນລົດໃໝ່ບໍ່ ຈັກລົ້ມນະ? ມີແຜເປັນເລີຍເນາະ. ຍ້ອນຜູ້ບ່າວບິດ ບໍ່ລົບບ່າວໄດ້ນີ້ເນາະ. ໄປຈະລົບສາວສຸກມານີ້ ຫ້ອງນອນນີ້ ຫ້ອງກໍຂະໜາດປະມານແມັດປາຍ ແມັດ 5 ຄວາມກວ້າງ ຄວາມຍາວກໍປະມານ 2 ແມັດ. ປະຕູກໍບໍ່ມີ ມີແຕ່ຝາກັ້ງ. ຢາກເຂົ້າຍາມໃດກໍໄດ້ແມ່ນບໍ່? ຂຶ້ນມາໃນຫ້ອງກ່ອນບໍ່? ແມ່ນ. ຫ້ອງຢູ່ຕາລ່າງບໍ່ ຫຼືວ່າຂຶ້ນມາໂລດ? ຂຶ້ນມາໂລດ. ຂຶ້ນມາໂລດ. ຍັງມາ 11 12 ໂມງກາງຄືນນີ້ຂຶ້ນມາໂລດ ບໍ່ໄດ້ຜິດຫຍັງ. ໂອ້ ທຸກຄົນ ຄັນໃຜຢາກມາລົມຜູ້ສາວເຂດນີ້ນີ້ ຫ້ອງນອນເຂົາບໍ່ມີປະຕູ ເຖິງມີປະຕູເຂົາກໍບໍ່ລັອກ ເພາະວ່າເຂົາເປີດຄວາມສະດວກໃຫ້ຜູ້ບ່າວ. ກາງຄືນເຂົ້າມາເລີຍ ດຶງຫຼຸດແລ້ວເນາະ. ໂອ້ ມານອນເຫັນຈັງຫວະ ເຫັນຈັງຫວະຜູ້ສາວນອນນີ້ ບໍ່ໄດ້ໃດ. ຈັກຊິຢູ່ທ່າໃດແລ້ວ ມາກາງຄືນນີ້ ບັດເຈົ້າຫຼັບນະ. ນຸ່ງໂສ້ງຫຼືນຸ່ງສິ້ນນອນກາງຄືນ? ນຸ່ງໂສ້ງ. ນຸ່ງໂສ້ງ ຢ່າວ່ານຸ່ງສິ້ນ ສິ້ນເລີກຂຶ້ນໝົດ. ຖ້າວ່າເອົາຜົວແລ້ວຕ້ອງນຸ່ງສິ້ນແມ່ນບໍ່? ນຸ່ງໂສ້ງບໍ່ໄດ້. ຄັນເປັນຜູ້ສາວນີ້ນຸ່ງສິ້ນບໍ່ໄດ້. ເວລາຜູ້ບ່າວມາກາງຄືນ ຜູ້ບ່າວດຶງ ຢ້ານສິ້ນຫຼຸດ ເພາະວ່າບໍ່ໄດ້ຫ້ອງໃນເຂດນີ້ເນາະ. ໄປຫຼາຍໆບ້ານກໍຄືກັນເດີທຸກຄົນເດີ. ເວລາຂຶ້ນມາແລ້ວກໍເປີດປະຕູເຂົ້າໄປກໍດຶງຜ້າລຸກ ດຶງຜ້າອອກໂລດເລີຍ ດຶງຜູ້ສາວລຸກໂລດ. ຕ້ອງໄດ້ລຸກບໍ່? ຜູ້ໃດມາກໍລຸກບໍ່? ລຸກ. ຫຼືວ່າຜູ້ໃດເຈົ້າມັກເຈົ້າຈັ່ງລຸກ ຜູ້ໃດບໍ່ມັກນອນຕໍ່? ບໍ່ມັກກໍລຸກ. ບໍ່ມັກກໍລຸກ. ສະແດງວ່າເຈົ້ານີ້ກໍຫຼາຍໃຈສົມຄວນຢູ່ ລຸກເພື່ອເລີກ ລຸກເພື່ອວ່າເລີກເດ້. ລຸກເບິ່ງສາກ່ອນໜ້ອຍໜຶ່ງ ຫຼໍ່ບໍ່ຫຼືບໍ່ຫຼໍ່ ເປັນຕາມັກຫຼືບໍ່ເປັນຕາມັກ ເລືອກໄດ້ເລີຍເນາະ. ຜູ້ສາວນີ້ນັ່ງຢູ່ບ່ອນເກົ່າກໍມີຜູ້ບ່າວມາໃຫ້ເລືອກຫຼາຍໆຄົນ ເລືອກເອົາ ຢາກໄດ້ຫຼໍ່ສ່ຳໃດ. ສ່ຳເຄີຍຕາໂອ້ຍນີ້ ໂອເຄ ຜ່ານແມ່ນບໍ່? ຜ່ານ. ຜ່ານໄປ ໃຫ້ຜ່ານໄປເລີຍ. ຜ່ານ ຫຼໍ່ທີ່ສຸດ. ຈັກໂມງແລ້ວຕອນນີ້? ບໍ່ຮູ້. ເອົ້າ ເຈົ້າມີໂມງ? ມີໂມງແຕ່ບໍ່ຮູ້. ມັນໄປຢູ່ບໍ່ໂມງເຈົ້ານະ? ຕາຍແລ້ວນະມາ. 10 ໂມງແລ້ວ. 10 ໂມງ ຈັກນາທີ? 10 ໂມງ ບໍ່ຮູ້ຈັກແຫຼະ. ຮູ້ຈັກນາທີ? ເຫັນເບິ່ງເຂັມມັນຊີ້ໃສ່ເລກນັ້ນແຫຼະ ເທົ່ານັ້ນເນາະ. ເຮັດຫຍັງ? ອອກ ເຮັດກິນບໍ່? ບໍ່. ເອົາໄປ ເປັນໃດເຈົ້າຄືບໍ່ເຮັດກິນມື້ນີ້? ບໍ່ຢາກເຮັດກິນ. ເລີ່ມຂີ້ຄ້ານແລ້ວ ຂີ້ຄ້ານ ຜູ້ບ່າວບໍ່ມັກໄດ໋ນາງ. ເຈົ້າຢ່າຂີ້ຄ້ານໃດ໋. ບໍ່ມັກກະຢ່າແຫຼະ. ບໍ່ມັກກະຢ່າ. ເປັນຜູ້ຍິງນີ້ຊິເອົາຜົວນີ້ຕ້ອງເປັນຜູ້ຍິງທີ່ວ່າເປັນແມ່ສີເຮືອນ ເຮັດຢູ່ເຮັດກິນໄດ້ ເຮັດວຽກຄອບແບບຄົວໄດ້ຄົບໝົດ ຜູ້ບ່າວຈັ່ງມັກ. ໄປບອກໃຫ້ເຂົາວ່າຂີ້ຄ້ານ ບອກໄປບອກອອກວິດີໂອ ຂ້ອຍນີ້ແຮງເຕັກເລີຍ ເຂົາບໍ່ວ່າເອົາໃດ. ແຕ່ວ່າເຈົ້າຍັງດີຢູ່ ມີຢູ່ຄວາມງາມ ແຕ່ວ່າເຂົາຮູ້ແລ້ວວ່າເຈົ້າຂີ້ຄ້ານ ເຂົາເວົ້າ. ມີຜູ້ເຮັດແລ້ວເນາະ. ມື້ນີ້ແມ່ເຮັດເດີທຸກຄົນເດີ ແມ່ປ່ຽນ ເພາະວ່ານ້ອງເພິ່ນຫາກະໄປລ້າງໜ້າຢູ່ເຊ ແລ້ວກະໄປປ່ອຍຄລິບເນາະ ໄປຫຼິ້ນໂທລະສັບ ຫາກະມານີ້ ພໍດີແມ່ເຮັດຖ້າ ກະເລີຍບໍ່ໄດ້ສານຕໍ່ ໃຫ້ແມ່ເຮັດມັນຈົບຊະ. ໝໍ້ນີ້ ມື້ແລງເລີຍຖືວ່າເຈົ້າເຮັດ. ມາມື້ໃດກະຍັງຄືເກົ່າເດີທຸກຄົນ ເຮືອນຄົວຂອງນ້ອງນີ້ ນີ້ ໂຊມຫຼາຍແຫຼະ ຖ້າວ່າຝົນຕົກມາຈະປະມານເດືອນ 6 ເດືອນ 7 ຈັກໜ້ອຍນີ້ ຢູ່ບໍ່ໄດ້ແລ້ວຫຼັງນັ້ນນີ້. ແຕ່ກ່ອນດັງໄຟຢູ່ຫັ້ນເນາະ ເປັນເຮືອນຄົວຕອນນັ້ນດັງໄຟຢູ່ຫັ້ນ ແຕ່ວ່າບໍ່ໄດ້ດັງໄຟແລ້ວທຸກຄົນ ມັນຮົ່ວແລ້ວ ກະບໍ່ທັນໄດ້ປົວແປງ ບໍ່ທັນໄດ້ສ້ອມແປງມັນນະ ກະມາເຮັດກິນຢູ່ນີ້ຄືເກົ່ານີ້. ແຕ່ວ່າມື້ນີ້ແມ່ເດີ ນ້ອງເປັນຄົນຮັກສັດເດີທຸກຄົນ ແມວຫຼາຍ. ຈັກໂຕກໍແມວເຈົ້ານະ? ເຮົາມາມື້ນັ້ນສາມສີ່ໂຕພຸ້ນໃດ໋.